ສະບາຍດີທຸກຄົນ FC ທາງຢູທູບທັງຫຼາຍເນາະ. ຄືອາບນ້ຳໃຫ້ເພິ່ນ ມັນກໍຊິສວຍງາມແບບນີ້ເນາະ. ນີ້ ຂາວເປັນແວ່ນເລີຍ. ໂອ້ຍ ໂອ້ ກິນສະໄປນຳ ກິນແລ້ວກໍນອນ. ຄືເພິ່ນນອນກໍກົນຄືກັນກັບຄົນເດ້ທຸກຄົນເດ້ ເຫັນບໍ່? ກົນຊອດຊອດ ຈະແມ່ນມີຄວາມສະໜຸກສຸກສະບາຍ. ນີ້ແຫຼະ ກິນແລ້ວກໍນອນ ກິນແລ້ວກໍນອນ ຄືໝູນີ້ແຫຼະນີ້ ເຫັນບໍ່? ອ້ວນໆ ຍ່າງກໍຍາກພຸ້ນ ປຶບປັບປຶບປັບ ເພິ່ນຍ່າງ ຍ່າງຍາກ ອ້ວນຫຼາຍ. ອ້ວນຫຼາຍກໍຍ່າງຍາກ ເຫັນບໍ່? ໂອ້ ກິນແລ້ວກໍນອນ. ຄືໃນຊ່ວງລະດູໜາວນີ້ກໍຊິບໍ່ໄດ້ລ້າງດຸປານໃດເນາະທຸກຄົນເນາະ ເພາະວ່າອາກາດເຢັນເນາະ. ກໍຢ້ານເພິ່ນເປັນຫວັດເປັນໄອ ຄັນວ່າລ້າງດຸກໍໄດ້ ກໍບໍ່ເປັນຜົນດີເນາະ. ເຮົາຕ້ອງລະມັດລະວັງລ້າງກັນ. ອຸດ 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 ຜູ້ ເບິ່ງອີກໄດ໋ຜູ້ ເຫັນບໍ່? ກິນແລ້ວນອນ ໃຊ້ຢາກິນແລ້ວນອນ ຄືໝູນີ້ແຫຼະ. ວ່ານັ່ງ ເຮີ້ຍ ຜູ້ທັກທາຍອີກນະ. ນີ້ ຄອກທີສອງ ກິນສະໜຸກສຸກສະບາຍ ຄືຄວາມສຸກຂອງພວກເພິ່ນນີ້ແຫຼະ. ໂອ້ ອຸດ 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 ກິນສະໜຸກສຸກສະບາຍເລີຍ. ນັ້ນ ຊິມາຢຽບກັນໄດ້ບາດ. ຄືໂດຍປະມານນີ້ອາດຈະແມ່ນ 90 ໂລບໍ່ເນາະ ຫຼືວ່າ 100 ໂລນີ້ແຫຼະ. ກໍຍັງຫາຕະຫຼາດຢູ່ເດີທຸກຄົນເດີ. ຖ້າວ່າໄປເຫັນທາງຢູທູບແລ້ວກໍຕິດຕໍ່ມາໄດ້ເນາະ ຄອມເມັນມາ ແລ້ວຊິຝາກເບີໃຫ້ເນາະ. ເພາະວ່າຕະຫຼາດຊ່ວງນີ້ກະດິ່ງລົງຫຼາຍເນາະ. ຄືໄຊນີ້ອາດຈະ 100 ໂລເລີຍນີ້ ໂຕນີ້ເນາະ ກັບໂຕນັ້ນ ນີ້ ໂຕນີ້ ຄອກນີ້ອາດຈະເຖິງ 100 ເບິດເລີຍ. ຄອກນີ້ສົມບູນແບບເລີຍ ຄອກນີ້ ສອງ ສີ່ ຫົກ ແປດ 10 12 14 16 18 ໂຕ ຄອກນີ້ ອາດຈະແຕະໂຕລະ 100 ໂລເລີຍໂຕນີ້ເນາະ. ໂອ້ຍ ເບິ່ງຄືເພິ່ນຊັງນີ້. ບິກໆເລີຍໂຕນີ້ນະ ຫຼັງ ເຈົ້າອ້ວນໂຕນັ້ນ. ມາໃສ່ອັດສະລິຍະພັນຈິ້ວໂຕນີ້ ຈະເຖິງ 2 ເດືອນແລ້ວ ວັນທີ 29 ນີ້ອາດຈະເຖິງ 2 ເດືອນໄດ້ນີ້ໄດ໋ ບໍ່ແມ່ນເນາະ ເຖິງແລ້ວເນາະ 2 ເດືອນເນາະ ທຸກຄົນເນາະ ເພາະວ່າວັນທີ 19 ເນາະ ຄົບຮອບວັນທີ 19 ສອງເທື່ອແລ້ວ. ສະໝ່ຳສະເໝີເລີຍ ຄອກນີ້ກໍໄດ້ເນາະ ອາດຈະຢອດແດ່ ແຕ່ຍັງມີຕົວຢອດຢູ່ສອງໂຕເນາະ. ດຽວເພິ່ນກໍທັນໝູ່ ຫຼືວ່າເພິ່ນກັນເລີຍບໍ່? ເລັມ ເລັມໃຫ້ມັນເບິດ ກິນແລ້ວສະໄປເລີຍ. ໂອ້ຍ ຄອກນີ້ຖືວ່າໃຫຍ່ໄວເຕີບເນາະທຸກຄົນເນາະ. ນີ້ແຫຼະສະ ເລັມໃນນີ້ແຫຼະ ເລັມໃຫ້ມັນຫຼອດຄັກໆ. ສີສວຍໃສເປັນແວ່ນ ອາບນ້ຳໃຫ້ລຽບຮ້ອຍ. ພຸ້ນລະ ໂອ້. ໂອ້ ໂຕນີ້ໃຫຍ່ລຳບຶກເລີຍໂຕນີ້. ຈັ່ງໃດ? ຫື? ໂອ້ ເທິງຫຼັງ. ເອົາ ບາຍບາຍ FC ຝາກກົດໄລກົດແຊ ຝາກຊົມຄລິບຕໍ່ໄປນີ້ເດີ FC ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເອົາ ບາຍບາຍ ຂອບໃຈ.